ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງໄຊຍະບູລີ ວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໄກສອນ ພົມວິຫານ ແລະ ປາຖະກະຖາ ເນື່ອງໃນໂອກາດວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ. ໃນວັນທີ 8 ເມສາ 2026 ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງໄຊຍະບູລີ ນຳພາໂດຍທ່ານ ບຸນດີ ທໍ ເລຂາຄະນະບໍລິຫານງານສູນກາງຊາວໜຸ່ມ ພ້ອມດ້ວຍຄະນະ ໄດ້ນຳເອົາກະຕ່າດອກໄມ້ມາວາງທີ່ອະນຸສອນສະຖານປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ເພື່ອສະແດງຄວາມຮັກຢ່າງສຸດຊຶ້ງ, ຄວາມຮູ້ບຸນຄຸນອັນເລິກເຊິ່ງ ລະນຶກເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງທີ່ຫາອັນປຽບບໍ່ໄດ້. ຈາກນັ້ນກໍໄດ້ຈັດພິທີປາຖະກະຖາເລົ່າຄືນມູນເຊື້ອ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ຢູ່ທີ່ຫໍປະຊຸມໃຫຍ່ຂອງແຂວງ, ໃຫ້ກຽດປາຖະກະຖາຂອງທ່ານນາງ ຄຳຜິວ ພັນທະວົງ ປະທານແນວລາວສ້າງຊາດແຂວງໄຊຍະບູລີ, ມີທ່ານ ບຸນດີ ທໍ ເລຂາຄະນະບໍລິຫານງານຊາວໜຸ່ມແຂວງ, ມີຫົວໜ້າ, ຮອງຫົວໜ້າພະແນກການ, ອົງການກົມກອງອ້ອມຂ້າງແຂວງ ພ້ອມດ້ວຍສະມາຊິກຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນພິທີ, ທ່ານນາງ ຄຳຜິວ ພັນທະວົງ ໄດ້ໃຫ້ກຽດປາຖະກະຖາເລົ່າຄືນມູນເຊື້ອວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງໄດ້ໃຫ້ຮູ້ວ່າ ຕະຫຼອດໄລຍະຫຼາຍຮ້ອຍປີແຫ່ງການເຕົ້າໂຮມ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດນັ້ນ, ຊາວໜຸ່ມຈຳນວນບໍ່ໜ້ອຍໄດ້ເສຍສະຫຼະຊີວິດ ແລະ ເລືອດເນື້ອ ເພື່ອປົກປັກຮັກສາເອກະລາດ ແລະ ຜືນແຜ່ນດິນອັນແສນຮັກຂອງຕົນໄວ້ ແລະ ຜ່ານຂະບວນການດັ່ງກ່າວ ໄດ້ເກີດມີບັນດາບັນພະບຸລຸດທີ່ມີຊື່ສຽງເຊັ່ນ ເຈົ້າຄຸນບູລົມ, ເຈົ້າຟ້າງຸ່ມ, ເຈົ້າສຸລິຍະວົງ, ເຈົ້າໄຊເສດຖາທິລາດ, ເຈົ້າອະນຸວົງ, ທ່ານໄກສອນ ພົມວິຫານ ແລະ ຜູ້ອື່ນໆ, ເຊິ່ງບັນພະບຸລຸດເຫຼົ່ານັ້ນ ເຄີຍນຳພາປວງຊົນລາວທັງຊາດຕໍ່ສູ້ຕ້ານການຮຸກຮານຂອງສັດຕູພາຍນອກ, ໄດ້ນຳເອົາປະເທດຊາດຜ່ານພົ້ນພາຍຸລົມແດງໃນແຕ່ລະຍຸກແຕ່ລະສະໄໝ ແລະ ສາມາດຮັກສາດິນແດນໄວ້ໄດ້ມາຢ່າງໝັ້ນຄົງ. ນ້ຳໃຈຮັກເຊື້ອແພງຊາດບໍ່ຍອມຈຳນົນຕໍ່ສັດຕູ ແລະ ນ້ຳໃຈເສຍສະຫຼະເລືອດເນື້ອອັນໜຸ່ມແໜ້ນເພື່ອປະເທດຊາດ ໄດ້ຖືກອົບຮົມບົ່ມເພາະພວກເພິ່ນມາຕັ້ງແຕ່ຕອນຍັງໜຸ່ມນ້ອຍ. ພັກປະຊາຊົນປະຕິວັດລາວໄດ້ຂະໜານນາມໃຫ້ຊາວວ່າ ຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດມູນເຊື້ອ ແລະ ວີລະກຳປະຫວັດສາດ ທີ່ຈົງຮັກພັກດີຕໍ່ພັກ. ທັງໝົດນັ້ນແມ່ນມູນເຊື້ອອັນລວມຍອດຂອງຊາວໜຸ່ມລາວ ທີ່ໄດ້ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງປະເທດຊາດ ໃນການເຮັດສຳເລັດພາລະກຳປະຫວັດສາດຂອງຕົນ ຄື ປົດປ່ອຍປະເທດຊາດ ແລະ ພວມເສີມຂະຫຍາຍບົດບາດປະຈັນບານເຂົ້າໃນສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຍືນຍົງສູ່ຈຸດໝາຍສັງຄົມນິຍົມ. ໃນຂະບວນຕໍ່ສູ້ຕ້ານຈັກກະພັດໃນແຕ່ລະໄລຍະ ກໍມີກຳລັງສູ້ຮົບຂອງກອງເຈົ້າໄຊຍະຈັກກະພັດ, ກອງເຈົ້າຟ້າປັດໄຈ, ກອງລາຊະວົງ ແລະ ກອງກຳລັງອື່ນໆ. ນັ້ນແມ່ນຊາວໜຸ່ມມາຈາກກຳລັງປະກອບອາວຸດ ເອີ້ນວ່າຄະນະຊາວໜຸ່ມຕະລຸມບອນ, ເຊິ່ງໄດ້ມີບົດບາດຕະລຸມບອນໄດ້ບໍ່ວ່າແນວໜ້າ ຫຼື ແນວຫຼັງ ກໍລ້ວນມີກຳລັງຂອງຊາວໜຸ່ມ. ສະນັ້ນ, ພາຍຫຼັງພັກໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 1 ໄດ້ກຳນົດເອົາວັນທີ 22 ມີນາ 1955 ເປັນວັນສ້າງຕັ້ງພັກ ແລະ ຍ້ອນເຫັນໄດ້ບົດບາດຄວາມສຳຄັນຂອງຊາວໜຸ່ມ, ພັກໄດ້ກຳນົດເອົາວັນສ້າງຕັ້ງຄະນະຊາວໜຸ່ມຂຶ້ນໃນວັນທີ 14 ເມສາ 1955. ໃນພິທີກໍຍັງໄດ້ມອບໃບຍ້ອງຍໍຂອງຄະນະຊາວໜຸ່ມແຂວງ ໃຫ້ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນວັດຖຸປັດໄຈເຂົ້າໃນການພັດທະນາຊາວໜຸ່ມເຍົາວະຊົນພາຍໃນແຂວງຕື່ມອີກ.